ບາຍດີພີ່ນ້ອງ ສະບາຍດີ FC ທີ່ຮັກແພງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ສູ່ໝ່ອງສູ່ບ່ອນ. ສະບາຍດີຍາມບ່າຍໆ ພີ່ນ້ອງເນາະ. ໃຊ່ເລີຍ ເຫັນບໍ່ ຫົວອາຫານ ຫົວອາຫານ ຫາກະມາແຕ່ຊື້ຫົວອາຫານພີ່ນ້ອງເອີຍ ຫົວອາຫານມາໃຫ້ໝູແມ່ພັນໄດ້ລູກ. ໂອ້ຍ ຄລິບນີ້ກະຊິມາຍິນດີນຳບ່າວດາວພີ່ນ້ອງເອີຍເນາະ ອອກລົດໃໝ່. ອາໂທ້ ມາຮ່ວມຍິນດີກັບບ່າວດາວບ້ານນາກັບສາວນ້ຳພີ່ນ້ອງເອີຍ ນ້ອງເໜືອນ້ອຍຢູ່ເດ້. ມາຮ່ວມຍິນດີນຳເພິ່ນ ອອກລົດໃໝ່ປ້າຍແດງພຸ້ນໃດ໋ພີ່ນ້ອງເອີຍ ບໍ່ຢູ່ຊ່ຳບໍ່ຈັກ. ເບິ່ງ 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 ເປີດກ້ອງຫຼັງໃຫ້ເບິ່ງກ່ອນ. ໂອ້ ຢ້ານບໍ່ຢູ່ດີເດ້ພີ່ນ້ອງເອີຍ. ປຶບ ໂອ້ ຢູ່ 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 ນຶກວ່າບໍ່ຢູ່ຊ້ຳ. ອາໂທ້ ໂທ້ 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 ອາໂທ້ ໂດໂດ ຄືເຮົາເກັ່ງແທ້ນີ້. ຊິບໍ່ລົ້ມຊະບໍ່ນີ້. ຊື້ຫົວອາຫານ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ປາດໂທ້ ສະບາຍດີ. ຫົວອ້າຍເຮີຍ ນ້ອງເໜືອນ້ອຍພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໃສໂດໂດນີ້ ນີ້ຄືບໍ່ເຫັນເຮົາຊະບັດນີ້. ໂອ້ຍ ໄຂ້ນ້ອຍໆນະ ເຮ ໄຂ້ຂຶ້ນອີກ ຈົນບໍ່ໄດ້ນອນ ພໍ່ກັບແມ່. ໄຂ້ຂຶ້ນອີກ ບໍ່ໄດ້ໄຂ້ ປາກເປື່ອຍເດ້ ແບບກ່ອນຫັ້ນເດ້. ປາກເປື່ອຍນີ້ ພໍຮຸ່ງເລີຍກໍກິນນົມບໍ່ໄດ້. ໂອ້ ຢາກສູ້ກິນຢາເດ້ ບໍ່ມີຢ້ານ. ໂອ້ ຢາກກິນຢູ່ເບິດຄືນຢາເດ້ ກິນແຕ່ຢາຢ່າງດຽວ ເພາະວ່າມັນກິນຢາມັນຊິເຊົາເນາະ ຊິວ່ານັ້ນ. ເຊົາເລີຍ ກິນນົມໄດ້ ກິນເຂົ້າໄດ້. ເກັ່ງຂະໜາດເນາະ ສູ້ເປັນສູ້. ສະບາຍດີດູ ສະບາຍດີດູ ສະບາຍດີດູ. ເອີຍ ເກັ່ງຂະໜາດ. ໂອ້ ໄດ້ ຄືໄດ້ຜົມງາມແທ້ນີ້ນະ. ໂອ້ 3 ໂມງຈຶ່ງໄດ້ນອນ. ປາດໂທ້ ໄຫ້ ໄຫ້ຈົນສຽງບໍ່ມີ. ໄຫ້ເມື່ອຍໄຫ້ຍອມ ໝໍກໍເຊົາໄປນອນ. ເພາະວ່ານັ້ນກໍບໍ່ເຊົາແຫຼະ ນອນມັນ. ສອງມັນຄັກແທ້ ຫົວຫຼັບເລີຍ. ຫົວຫາໝູນ້ອຍບໍ່? ແມ່ພັນບໍ່ດາວ? ຄົນລວມຢູ່ ໄປປະ ຊິມາເບິ່ງ ຊິມາເບິ່ງ ບ້ານໃດເກາະມັນໃໝ່ບໍ່ເຂົ້າ ມັນບໍ່ຈັກຊິ ກາງພູສີ. ພັກເຊໂນ ພາກເຊໂນຂຶ້ນອີກ. ໂອ້ ໄດ້ລົດງາມແທ້ນີ້ນະ. ເຮ ບໍ່ເຮົາໄປຂີ່ແລ້ວລົດງາມນະ. ເຮ ໂອ້ ໄດ້ລົດໃໝ່. ປາດໂທ້ ພີ່ນ້ອງເອີຍ ດີໃຈນຳບ່າວດາວ ດີໃຈນຳຫຼານ ພີ່ນ້ອງເອີຍ. ໂອ້ ມັນແດດ. ປາດໂທ້ ຂ້າງເຮືອນ ຈາກຂ້າງເຮືອນເນາະ. ນີ້ແຫຼະພີ່ນ້ອງ ລົດກໍໄດ້ ເອົານີ້ມາເບິ່ງນຳມື້ນີ້ ເບິ່ງ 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 ມາເບິ່ງລົດງາມລົດໃໝ່ບ່າວດາວກ່ອນພີ່ນ້ອງເອີຍ. ລົດໃໝ່ ໂອ້ ສະຕາດ ປຸ່ມສະຕາດພີ່ນ້ອງ ມັນເລີຍບໍ່ມີກຸນແຈ ມັນເປັນລະບົບ. ປຸ່ມຕົງນີ້ ຫຼືວ່າປຸ່ມສະຕາດເນາະ. ແມ່ນ ເປັນປຸ່ມຕົງນີ້ ແບບກະແຈຣີໂມດເດ້ນີ້ເນາະ. ແມ່ນ ກະແຈຣີໂມດ. ຈອດຂ້າງເຮືອນເລີຍລະພີ່ນ້ອງເອີຍ ທາງນັ້ນມັນແດດ. ດີໃຈນຳບ່າວດາວພີ່ນ້ອງເອີຍ. ນີ້ ໂອ້ ໂອ້ຍ ບໍ່ຄິດບໍ່ຝັນວ່າເຈົ້າຂອງຊິລົດມາຈອດຢູ່ຂ້າງເຮືອນແບບນີ້. ບໍ່ມີ ບໍ່ຄິດບໍ່ຝັນວ່າຊິໄດ້ເປັນຂອງເຈົ້າຂອງ. ແມ່ນ. ຂອບຄຸນພີ່ນ້ອງເບິດທຸກຜູ້ທຸກຄົນນັ້ນແຫຼະເນາະ ທີ່ຄອຍຕິດຕາມ ຄອຍຮັບຊົມ ຄອຍຊັບພອດ ທຸກສິ່ງທຸກຢ່າງເນາະ ທຸກສິ່ງທຸກຢ່າງເນາະ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ ຄັນບໍ່ມີ FC ກັບບໍ່ມີມື້ນີ້ເນາະ. ແມ່ນ. ດີໃຈນຳບ່າວດາວພີ່ນ້ອງເອີຍ. ປາດໂທ້ ລົດອີຊູຊູດີແມັກ. ໂອ້ 2020 ພີ່ນ້ອງ 2020 ບໍ່? ແມ່ນ. ຄັນວ່າຊິຕັ້ງໃຈຊິໄປເອົາ ບໍ່ໄດ້ ບໍ່ໄດ້ຊ້ຳ. ລົດຄັນໜ້າມັນບໍ່ແມ່ນຂອງເຮົາ ສະແດງວ່າ ຄາດຊິບໍ່ແມ່ນເນາະ ຄາດຊິບໍ່ແມ່ນຂອງເຮົາ. ໂອ້ ແລະ ປະມານ 2022 21 22. ຄັນໃດ? ສີຫຍັງແຫຼະ? ສີຄືກັນ. ແຕ່ວ່າອົບຊັນໂຕແຊັດຊື່ໆເດ້. ໂອ້ ໂຕແຊັດທຳມະດາ. ແອຫຼັງຄືກັນ ແຕ່ວ່າມີແອຫຼັງຄືກັນ ແຕ່ວ່າມັນຈະບໍ່ແມ່ນແອຄອມເດ້. ເປັນແອຄອມ ແລ້ວກໍມີໂຕ ເຂີນ ເຂີນ ເຂີນ. ເບິ່ງ ມາເບິ່ງຂ້າງທາງນີ້ພີ່ນ້ອງເອີຍ. ໂອ້ ພຸ້ນ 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 ຜູ້ເຈົ້ານ້ອຍມາແລ້ວພີ່ນ້ອງເອີຍ ພຸ້ນ ຍ່າງແທະແລະແທະແລະມາແລ້ວພຸ້ນ. ແຕ່ລົດທາງນ້ອຍນະ. ໂອ້ ພີ່ ມາຂຶ້ນພີ່ມາ. ໄປ ໄປຫານ້ອງຂຶ້ນທາງນະ. ນີ້ ປາດ ຢ່າງງາມເລີຍພີ່ນ້ອງເອີຍ. ປີໃໝ່ ລົດໃໝ່ ປີໃໝ່ ລົດໃໝ່ພີ່ນ້ອງເອີຍ. ລົດກໍຍັງປີສູງເດ້ພີ່ນ້ອງເອີຍ ປີ 2020 ພຸ້ນ ບໍ່ທຳມະດາເດ້. ຖືວ່າທຳມະດາເນາະ. ໂອ້ຍ ແຕ່ພວກຣີໂວນັ້ນ ຊາວວ່າ 2017 18 ນີ້ກໍເກືອບລ້ານ ເດ້ ເກືອບລ້ານແລ້ວ. 2017 18 ນະ ບ້ານເຮົານະມັນແພງພີ່ນ້ອງເອີຍ. ແຕ່ນີ້ກໍຍັງບໍ່ທັນເປີດລາຄາດອກພີ່ນ້ອງ ແຕ່ວ່າຈະຮູ້ເທົ່າໃດ ດຽວລໍຊົມຄລິບເດີ. ບໍ່ທັນເປີດລາຄາດອກ ບໍ່. ແຕ່ກໍຕ່ຳກວ່າຣີໂວຢູ່. ອໍ ຕ່ຳກວ່າຣີໂວຢູ່ ຫາກໄດ້ປີສູງເນາະ. ແມ່ນ ຄັນຣີໂວປີສ່ຳນີ້ນະ ລ້ານເລີຍໄດ໋. ລ້ານເລີຍ ລ້ານເລີຍ. ເປັນຍ້າຍພວງກໍຕາມ ແຕ່ວ່າໄດ້ລ້ານເລີຍເລີຍເດ້. ແມ່ນ ລ້ານ 5 ໝື່ນ ຫຼື ລ້ານ 3 4 ໝື່ນພຸ້ນແຫຼະ. ອໍ ອັນປີ 20 ປີ 21 22 ກໍລ້ານ 1 ແສນ ລ້ານ 2 ແສນ. ໂຫດເກີນ. ໂອ້ ພຸ້ນ ຂຶ້ນຂີ່ແລ້ວໄດ໋ພີ່ນ້ອງເອີຍ ທາງນະ. ເບິ່ງ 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 ທັນວ່ານ້ອຍນີ້ ດີໃຈນຳເພິ່ນແລ້ວພີ່ນ້ອງເອີຍ ພຸ້ນ. ດີໃຈບໍ່? ດີໃຈບໍ່ລູກ? ເຮ ໂອ້ ມັກກໍແລ້ວ. ເປັນລົດແລ້ວຄັກປານຫຍັງແລ້ວ. ຄົນມັກລົດ. ໂອ້ ກວ່າຊິໄດ້ມາເນາະ ບ່າວດາວເນາະ. ບໍ່ແມ່ນງ່າຍໆ ບໍ່ແມ່ນງ່າຍເດີພີ່ນ້ອງເອີຍ. ເກັບອອມສຸດ ເກັບອອມລອມລິດ. ແມ່ນ ເກັບທີລະນິດລະໜ່ອຍ. ກະເລີ່ມຈາກສູນ ແຕ່ວ່າກະບໍ່ໄດ້ມີຄວາມຫວັງ ຫຼືວ່າອັນນັ້ນ ແຕ່ວ່າມີແຕ່ວ່າ ໄປເລື້ອຍໆ ສູ້ໄປເລື້ອຍ ໆ ສູ້ໄປເລື້ອຍໆ ວ່າຄັນມື້ໃດມັນເປັນຂອງເຮົາ ມັນຕ້ອງເປັນວ່າ ຄາດຊິໄດ້ເນາະ ຄາດຊິໄດ້ ມັນຫາກຊິໄດ້. ກໍສູ້ໄປ ຄາດຊິໄດ້. ໂອ້ ເພິ່ນກໍສູ້ທຳຄລິບພີ່ນ້ອງເອີຍ ຂະຫຍັນລົງຄລິບ ກໍຄືທີ່ເຫັນຫັ້ນແຫຼະ. ຄລິບ ມື້ລະ ມື້ລະສີ່ ມື້ລະຫ້າ ມື້ລະຫົກ. ມັນມີສອງຊ່ອງເນາະ. ຊ່ອງລະຫ້າລະຫົກຄລິບ. ມັນວິວໜ້ອຍ ແຕ່ວ່າເກັບລວມ. ອາໄສ ກໍເຮົາເກັບເງິນນັ້ນແຫຼະ ອາໄສຈຳນວນຫຼາຍ ບາດລວມກັນ. ຫຼາຍເທື່ອເກັບເນາະ ບາດລວມກັນ ຫຼາຍເທື່ອເກັບ ຫຼາຍເທື່ອອອມ ຫຼາຍເທື່ອລວມກັນ ມັນຄືຊິໄດ້ຫຼາຍ. ກໍເລີຍໂຮມໄດ້ພີ່ນ້ອງເອີຍ. ຄັນແມ່ນວ່າເກັບບໍ່ເກັ່ງແມ່ນກໍບໍ່ໄດ້ເດ້. ໂອ້ ແຕ່ວ່າເຮົາຕັດເບິດ ທີ່ວ່າໄປຫຼິ້ນໄປທ່ຽວໄປຫຍັງ ເຮົາບໍ່ເອົາຫຍັງເລີຍນະ. ໂອ້ ເກັບຢ່າງດຽວ. ເພື່ອຄອບຄົວ. ແມ່ນ ເພື່ອຄອບຄົວ ເພື່ອລົດເພື່ອບ້ານ ເພື່ອວ່າຊີວິດມັນຕ້ອງດີຂຶ້ນນະ ມັນກໍຕ້ອງດີຂຶ້ນໄປເລື້ອຍໆ. ຄັນເຮົາແບບວ່າ ແມ່ນ ຄັນເຮົາໄປຫຼິ້ນມັນກໍຄືວ່າ ມັນຫາກມີໃຊ້ມີຈ່າຍ. ຕິດຫຼິ້ນ ຫຼິ້ນສັງຄົມ ມັນຄຸມື້ນີ້ກໍ ໂອ້ຍ ມັນກໍບໍ່ວ່າ. ພີ່ນ້ອງເອີຍ ພຸ້ນ ທັນວ່ານ້ອຍ ເອົານະ. ເອີຍ ດີໃຈແລ້ວເພິ່ນກໍເນາະ. ດີໃຈແລ້ວ. ຍິ້ມ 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 ຍິ້ມຫວານໃນລົດງາມນະ. ຍິ້ມຫວານ ນ້ຳມູກເຕັມຢູ່. ເກຍອໍໂຕ້ພີ່ນ້ອງເອີຍ ອອບຊັນເຕັມເນາະ. ແມ່ນ ເຕັມພີ່ນ້ອງເອີຍ. ທີ່ຈິງເຮົາກໍບໍ່ຈັກດອກ ໄດ້ອອບຊັນເຕັມ ອອບຊັນບໍ່ເຕັມກໍໄດ້ ມັນຊິເປັນ ມັນຊິຄົບເນາະ ບ່າວດາວເນາະ. ແມ່ນ ມັນຊິເປັນພວກປຸ່ມສະຕອກສະຕາດ ພວກຈໍອີ່ຫຍັງກໍຄອມເບາະ. ຈໍກໍຄືເຫັນຈໍໃຫຍ່ ຈໍກັບມັນເລີຍ ເປັນສຳຜັດ ສຳຜັດໄດ້ ນີ້ໄດ໋. ຂອງເດີມເພິ່ນເລີຍເດ້ພີ່ນ້ອງເອີຍ. ແມ່ນ ມາຂອງເດີມ. ໃສ ຂັບເປັນບໍ່ນີ້ນະ? ຫຶ ມາຫາ ໂອ້ ພຸ້ນ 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 ເກັ່ງຂະໜາດເວີຍ. ເອີຍ ທັນວ່ານ້ອຍເດ້. ຢ່າໃຫ້ມາເບິ່ງເດ້ ບໍ່ເຫັນເທື່ອດຽວມາຈື່ໂລດໄດ໋. ອີ່ຫຍັງກໍຕາມເຮັດເປັນເບິດ. ຂ້ອຍເຫັນຂ້ອຍຈື່ເບິດ. ຄວາມຈຳດີ ຈຳນີ້ ໂອ້ຍ ສຸດຍອດ. ບອກກະຢ່າ ເຮົາບອກອັນນັ້ນອັນນີ້ ບອກເທື່ອດຽວນີ້ຄືຖາມເທື່ອໜ້າຮູ້ຈັກເບິດ. ໂອ້ ແຕ່ບໍ່ໄດ້ບອກໝູໝໍຍັງຮູ້. ຜົມຕອບມາກວ່າໂລດແຫຼະ. ບອກຈັກເທື່ອ ບໍ່ໄດ້ບອກ. ໂອ້ ຍັງບໍ່ຫາມນີ້ ເກັ່ງເລີຍ. ຜົມຍັງນີ້ ຜົມປອມເລີຍ. ໂອ້ ໄປຈັກຄົນໄປເອົາ? ໄປສີ່ຄົນ. ຢູ່ສະຫວັນບໍ່ ຫຼືໃສ? ສະຫວັນພຸ້ນແຫຼະ. ນີ້ພີ່ນ້ອງເອີຍ ສະຫວັນ ອີຊູຊູ ດີແມັກ ເປັນປີ 20 ໄດ້ລໍ້ແບບນີ້ວ່າລໍ້ມັນບຶກຂຶ້ນໄດ້ແຫຼະ. ລໍ້ແບບລໍ້ລຸຍບໍ່ ບໍ່ດາວ? ມັນໜາກວ່າລໍ້ພວກອື່ນນັ້ນເດ້. ແຕ່ວ່າໂຕໃໝ່ມາ ມັນຈະເປັນລໍ້ສີຂາວ ກໍມັກລໍ້ກ້າມປູນະ ກໍມັກ. ແບບໃດລໍ້ກ້າມປູ? ຊົງຂາວໆ ແລ້ວມັນກໍເປັນແຍກອອກມາ ລໍ້ກ້າມປູເປັນແຍກອອກມາ ສີຂາວດອກ. ເອີ ມັນເປັນຂີ້ເລດນະ. ເອີ ຕັ້ງໃຈນະ ຄັນນະ ມັນເປັນລໍ້ກ້າມປູ ແລ້ວກໍເປັນໂຕອອບຊັນ ໂຕແຊັດ ແລ້ວກໍຕັ້ງໃຈວ່າຊິເອົາໂຕນັ້ນແຫຼະ ແລ້ວໄປຮອດແລ້ວເພິ່ນວ່າ ເອກະສານຍັງບໍ່ທັນພ້ອມ ຍັງບໍ່ທັນແລ້ວ ຕ້ອງເປັນອາທິດພຸ້ນວ່າຊັ້ນ. ໂອ້ ຄັນນີ້ພັດພ້ອມແລ້ວ. ແຕ່ເພິ່ນວ່າມີຢູ່ຄັນໜຶ່ງ ເພິ່ນວ່າແຕ່ອອບຊັນເຕັມ ເພິ່ນວ່າ ເຕັມກວ່າໂຕນີ້ ເພິ່ນວ່າ ແຊັດພີ ໂອ້ ເອົາມາໃຫ້ເບິ່ງ ມັນມີສອງຄັນນະ ຄັນໜຶ່ງເກຍກະປຸກ ແຕ່ວ່າເກຍກະປຸກຄັນນະມັນບໍ່ຖືກຕາ ມັນທາງໜ້າມັນຢາກຍົກສູງໆ ແບບມັນບໍ່ເຂົ້າຕາເລີຍ. ໂອ້ ເລີຍວ່າ ຄາດຊິເບິ່ງຂອງເຮົາຄັນນະ. ແມ່ນ ບໍ່ແມ່ນວ່າຄົນເລືອກລົດ ເຮົາວ່າລົດເລືອກຄົນ. ເລືອກລົດຄົນ ລົດເລືອກຜູ້ເຈົ້າ. ເອີ ຄາດຊິບໍ່ແມ່ນຂອງເຮົາເນາະ. ເອີ ຄືກັນກັບຄູ່ຊີວິດນີ້ແຫຼະພີ່ນ້ອງເອີຍ ຄາດຊິແມ່ນຄູ່ມັນກະໄດ້ຢູ່ນຳກັນ. ໄດ້ຢູ່ນຳກັນ ຢູ່ໄກສ່ຳໃດກໍ ແມ່ນ ຄືເກົ່າ ກ່ຽວມາຫາກັນ ຈອງນ້າວມາຫາກັນ ເຫັນບໍ່ ເພງເຂົາເຈົ້າຮ້ອງນະ ມັນໃສ່ແນນນະ ກ່ຽວກັນ. ຄືເນາະ ກ່ອນຊິຮູ້ຈັກກັນກໍຄືກັບນ້ອງນ້ຳ ກໍຍັງເຫັນກັນໃນຄລິບຊື່ໆ ກໍຍັງໄດ້ມາໄດ້ຢູ່ນຳກັນນະ. ກໍເປັນແບບ ເອີ ຄັນບໍ່ສາຍແນນອີ່ຫຼີ ມັນບໍ່ໄດ້ພໍ້ກັນໄດ໋. ແມ່ນແລ້ວ ຢູ່ຄົນແຕ່ທິດແຕ່ທາງ. ກັບທຸກໆຄົນທີ່ວ່າເຮົາຮູ້ຈັກກັນຜ່ານເຂົ້າມາ ມັນຕ້ອງມີເນາະ ມັນຕ້ອງມີຮ່ວມກັນ ມີບຸນຮ່ວມ ແມ່ນ ມີບຸນຮ່ວມກັນ ມີບຸນຮ່ວມກັນ ເຂົາເຈົ້າເອີ້ນ ຈັ່ງໄດ້ພໍ້ກັນ ໄດ້ຮູ້ຈັກ ຈັ່ງໄດ້ພໍ້ ຈັ່ງໄດ້ຮູ້ຈັກ ຈັ່ງໄດ້ແບບວ່າຮ່ວມກັນວ່າຊັ້ນຊະ ໄປມາຫາສູ່ກັນນະເດ້ ເປັນຍາດພີ່ນ້ອງຮູ້ຈັກກັນ. ຊາດທີ່ແລ້ວເນາະ ອາດຈະເປັນໄປໄດ້ວ່າ ເອີ ເຄີຍຮ່ວມກັນນັ້ນ. ແມ່ນ. ບໍ່ວ່າຖືວ່າເຮົາເສຍເງິນໄປອັນນັ້ນອັນນີ້ ເຮົາອາດຈະໄປ ແບບວ່າໄປໂກງໄປຫຍັງໃນຊາດກ່ອນ ຫຼືວ່າເພິ່ນມາເອົາຄືນ ບໍ່ຈັ່ງໃດ ປະມານແຕ່ວ່າເສຍອັນນັ້ນອັນນີ້ເນາະ. ເອີ ຄັນສົມມຸດວ່າເສຍກໍໄດ້ເນາະ. ສົມມຸດວ່າມັນເສຍໄປ ຊາດທີ່ແລ້ວໄປໂກງເຂົາເຈົ້າມາເນາະ. ແຕ່ວ່າເຮົາຖືກຫວຍຖືກຫຍັງ ກໍຄືຊາດທີ່ແລ້ວເຮົາມີເງິນຫຼາຍ ເອີ ເງິນຫຼາຍ ແລະ ແມ່ນ ບຸນໂຕເກົ່າ ໂຕເກົ່າມາໜູນ. ເອີ ເພິ່ນມາໜູນກໍເລີຍຖືກ ກໍເລີຍຖືກ. ອັນນີ້ກໍຊິແມ່ນບ່າວດາວເພິ່ນທຳບຸນໄວ້ຫຼາຍພີ່ນ້ອງເອີຍ ຊາດທີ່ແລ້ວນະ. ກະຊິເພາະວ່າຄວາມພະຍາຍາມເຈົ້າຂອງນຳແຫຼະ. ກໍເລີຍໄດ້ຄວາມພະຍາຍາມເນາະ. ແມ່ນ ຄວາມພະຍາຍາມ ເກັບຫອມລອມລິບ ຄືເຮົາເວົ້າແຫຼະພີ່ນ້ອງເອີຍ 5 ບາດ 10 ບາດ. ກໍຄືທີ່ເຫັນນັ້ນນະ ຊ່ອງເຮົາມັນກໍບໍ່ໄດ້ມີຍອດວິວຊິວ່າຫຼວງວ່າຫຼາຍອີ່ຫຍັງ. ບໍ່ໄດ້ເວີວັງເນາະ. ບໍ່ໄດ້ເວີວັງ ບໍ່ໄດ້ ບໍ່ໄດ້ທະລຸທະລວງ ນ້ອຍໆນະ 2-3 ພັນກໍດີໃຈແລ້ວເດ້. ເຫັນວິວ 2-3 ພັນກໍດີໃຈແລ້ວ. ອາໄສຫຼາຍຄລິບເນາະ ແມ່ນ ຕື່ມກັນ. ຂະໜາດວ່າ 2-3 ພັນ ເຮົາເກັບເຮົາອອມ ເຮົາຍັງໄດ້ສ່ຳນີ້ ຖ້າໄປທຽບໃສ່ຊ່ອງໃຫຍ່ໆ ຫຼັກໝື່ນຫຼັກແສນນະ ບໍ່ເວົ້າເຮົາ ບໍ່ຕ້ອງຫ່ວງເລີຍ. ແບບວ່າອັນລາຍໄດ້ເຂົາເຈົ້າເນາະ ລາຍໄດ້ເຂົາເຈົ້ານະ. ຊິໄປທຽບກັບເຂົາເຈົ້າບໍ່ຕິດດອກພີ່ນ້ອງເອີຍ. ທຽບເຈົ້າບໍ່ຕິດ. ຄືຊຸມື້ນີ້ກໍພໍປານນັ້ນແຫຼະເນາະ ບ່າວດາວເນາະ ຍອດວິວກໍໄດ້ ຄືທີ່ເຫັນນັ້ນແຫຼະ. ກະແດນວ່າ ໂອ້ ບຸນເກົ່າເນາະ. ຊ່ວງທີ່ມີເງິນເກັບອີ່ຫຼີນະ ຊິເວົ້າໃຫ້ຟັງນະ. ຊ່ວງທ້ອງບັກຫຳນ້ອຍ. ຊ່ວງນັ້ນ ຖືພາບັກຫຳນ້ອຍ ຫຼາຍໆນະ. ເອີ ຍອດວິວກໍປັງແນ່ບໍ່ ບ່າວດາວ? ວິວປັງຊ່ວງນັ້ນ. ໂອ້ ທັນວານ້ອຍ ຕອນທັນວານ້ອຍຊິມາເກີດນະ. ກຳລັງທ້ອງແລ້ວ ໂອ້ຍ. ໂອ້ ສະແດງວ່າອັນເພິ່ນໃຫ້ໂຊກເດ້ນີ້ ມັນກະເນາະ ຖືວ່າ ລູກໃຫ້ໂຊກພີ່ນ້ອງເອີຍ. ເກັບເງິນອີ່ຫຍັງກະ ມັນກະ ພໍໄດ້ ຢູ່ເດ້. ລາຍໄດ້ເຮົາກະຄືວ່າ ຢາກເກັບກະຄືວ່າເກັບ ໄດ້ໂລດບໍ່? ຫຼັງໆກະຄືວ່າໄດ້ຢູ່. ຖືວ່າຍັງດີ ວ່າລູກໃຫ້ໂຊກກໍເປັນ ລູກໃຫ້ໂຊກພີ່ນ້ອງເອີຍ ມີທັງບ້ານ ມີທັງລົດ ບ່າວດາວກໍໄດ້. ເອົ້າ ຄວາມຝັນເປັນຈິງເລີຍເດີພີ່ນ້ອງ ບາດນີ້. ບໍ່ຄິດວ່າເຈົ້າຂອງຊິມີວັນ ບໍ່ຄິດວ່າຊິມີມື້ນີ້ ບ່າວດາວກໍໄດ້ພີ່ນ້ອງເອີຍ. ກໍເລີ່ມຕົ້ນຈາກຄືທີ່ເຫັນນັ້ນແຫຼະເນາະ. ຈັບຜິດ ບ້ານຄັນນາກັນ ນາໂນນ ແຖມຄັນນານາໂນນພີ່ນ້ອງເອີຍ. ເວົ້າກັນ ເວົ້າກັນ ເຮົານີ້ຄັນແນວເຮົາເຮັດຢູທູບນີ້ ເຮົາບໍ່ໄດ້ໄດ້ຫຼາຍດອກ ເວົ້າກັນເດືອນລະ 5,000 ກໍພໍໄດ້ຊື້ໄດ້ຈ່າຍ ເຮົາກໍດີໃຈແບບວ່ານະ ພໍມີລາຍໄດ້. ເອີ ເວົ້າກັນນີ້ ມີບ່າວດາວ ມີບ່າວສິນນີ້ແຫຼະ. ບ່າວສິນ 6 ປີຂຶ້ນຫຼັງ ເຮົາພີ່ນ້ອງເອີຍ ແລ້ວກໍບ່າວດາວພາກັນເວົ້າກັນນະ ຕອນນັ້ນນະຍັງບໍ່ທັນໄດ້ເຮັດ ຍັງບໍ່ທັນໄດ້ເຮັດດອກ. ເອີ ບໍ່ທັນເຮັດຢູທູບດອກ. ຫາກະຈ້າວ່າເຮົາຊິເປີດບໍ່ ຫຼືແນວໃດ. ເປີດວ່າຊັ້ນ ເປີດຊ່ອງຫັ້ນນະ. ເປີດວ່າຊັ້ນ ເອົາເປີດກໍເປີດວ່າ ຄັນເປີດແລ້ວກໍແລ່ນແລ້ວເປີດວ່າ ຄັນເປີດ ມັນຮອດເວລາເນາະ ມັນຫາກຊິໄດ້ເປີດ. ແມ່ນ ກໍພາກັນເວົ້າກັນແບບວ່າໂຊເລກັນນະພີ່ນ້ອງເອີຍ. ຕາມພາສາ ອັນນີ້ເນາະ ຢາກ ຄິດວ່າຢາກໄດ້ເນາະ ກໍຄິດວ່າຢາກໄດ້ ຢາກໄດ້ ຄິດວ່າຢາກຫາມີລາຍໄດ້ທາງຢູທູບ ແຕ່ກີ້ບໍ່ມີເດ້ ຂອງກໍບໍ່ຄິດວ່າມັນຊິໄດ້ເງິນແທ້ບໍ່ ຫຼື ໄດ້ເດືອນລະ 5000 ນີ້ກໍດີໄດ໋ວ່າ ເວົ້າກັນນະ 5000 ກໍໂອເຄ ໄດ້ຮອດ 5000 ນີ້ກໍດີໃຈແລ້ວ ເວົ້າກັນນະນະ ແຕ່ຈັ່ງວ່າມາເປີດຄ່ອຍ ໂອ້ ມັນກໍເພື່ອຊິຜ່ານເນາະ ມັນກໍບໍ່ທຳມະດາ ໂອ້ຍ ຄັນບໍ່ສູ້ ເທົ່າໃດເດືອນພຸ້ນແຫຼະເນາະ ບໍ່ດາວເນາະ ສູ້ ນີ້ເງິນກ້ອນແລກ ເປັນໜອງ ນີ້ບໍ່? ແມ່ນ ເງິນເຮັດຢູທູບຫັ້ນໃດ? ແມ່ນ ໂອ້ ເຈົ້າຈົກໜອງ ແມ່ນ ກ້ອນແລກເຮົາໄດ້ 40000 ນະ ບໍ່? ນີ້ແຫຼະ ກ້ອນແລກຂອງເຮົາ ເງິນກ້ອນແລກພີ່ນ້ອງເອີຍ ໄດ້ມາແລ້ວກໍມາລົງກັບໜອງເລີຍ ໂອ້ ເພາະວ່າມັນບໍ່ມີໜອງແຫຼະ ຕົກກ້າຫັ້ນເດ້ ຍາມ ລຳບາກ ໂອ້ຍ ລຳບາກ ໝູ່ລະໄດ້ແຊວໆເລີຍ ຕ້ອງມາລົງກັບໜອງນີ້ ບາດນີ້ມາລົງກັບໜອງ ເຮັດນາຍາກແທ້ເດ້ຕິ ແມ່ນ ເບິ່ງກ່ອນນະເບາະ ຈັດສະໃຫຍ່ຊະ ເງິນກ້ອນແລກເພິ່ນພີ່ນ້ອງເອີຍ ເງິນຢູທູບນະ ມາລົງນີ້ແຫຼະ ຊ່ວງເປັນໄວລຸ້ນນັ້ນນະ ເກັບເງິນກໍຍັງບໍ່ທັນຢູ່ປານໃດ ແມ່ນ ໂອ້ຍ ເວົ້າຕາມຈິງ ຕ້ອງເປັນໄວລຸ້ນນະ ມີແຕ່ຫຼິ້ນ ມີແຕ່ໃຊ້ຈ່າຍແຫຼະເນາະ ແມ່ນ ມີແຕ່ໃຊ້ຈ່າຍ ພໍມັນມີຄອບຄົວ ພີ່ ແບບຄວາມຄິດເຮົາປ່ຽນເລີຍ ຄວາມຮັບຜິດຊອບສູງ ແມ່ນ ຕັດທຸກຢ່າງນະ ບໍ່ແມ່ນວ່າຄົນບໍ່ຫຼິ້ນເດ້ ຫຼິ້ນເດ້ ແຕ່ເປັນໄວລຸ້ນນະ ໄປຕາມໄວລຸ້ນນັ້ນແຫຼະເນາະ ຕາມພາສາໄວລຸ້ນແຫຼະພີ່ນ້ອງເອີຍ ບໍ່ວ່າໃຜດອກ ແມ່ນ ຕາມພາສາໄວລຸ້ນນັ້ນແຫຼະ ເພາະເພິ່ນມີຄອບມີຄົວ ມີລູກມີເຕົ້າ ມີເມຍ ກະຮູ້ຈັກຢາກໄດ້ ຢາກເກັບ ຢາກອອມ ຢາກອົດເອົາແຫຼະພີ່ນ້ອງເອີຍ ແນວພໍຊື້ຈັ່ງຊື້ວ່າຊັ້ນຊະເນາະ ແນວພໍຊື້ຈັ່ງຊື້ ແນວບໍ່ເປັນປະໂຫຍດກໍຄືວ່າບໍ່ຊື້ເລີຍ ບໍ່ຊື້ເລີຍ ເຊໂນເລີຍ ຕັດຖິ້ມ ຕັດຖິ້ມ ໂອ້ ເອົາແຕ່ແບບວ່າສຳຄັນອີ່ຫຼີພີ່ນ້ອງເອີຍ ເອົາ ດີໃຈນຳຫຼານພີ່ນ້ອງເອີຍ ຄລິບນີ້ກໍໄດ້ ດຽວເພິ່ນວ່າລາຄາລາຄົມ ດຽວເພິ່ນຊິແຈ້ງອີກເທື່ອພີ່ນ້ອງເນາະ ຖ້າຊົມເບິ່ງຊົມຄລິບເບິ່ງເພິ່ນເປັນຈັ່ງໃດ ເອົາໄວ້ສ່ຳນີ້ກ່ອນພີ່ນ້ອງເນາະ ສຳລັບຄລິບນີ້ ຂອບຄຸນຫຼາຍໆເດີພີ່ນ້ອງ ບອກໄປ ສູ່ຜູ້ສູ່ຄົນພີ່ນ້ອງເນາະ ອຸ້ຍ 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 ພຸ້ນ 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 ເກັ່ງ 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 ໄປໃສຂຶ້ນອີກລະ?